ໂທ້ ພີ່ນ້ອງເອີຍ ເປີດພາບມາ ເບິດເລີຍພີ່ນ້ອງເອີຍ ບ້ານນ້ອງສຸລັດພີ່ນ້ອງ. ໂອ້ຍ ເຮືອນຢູ່ບໍ່ນໍ ນໍ ນໍ ແມ່ນເຮືອນຢູ່ບໍ່ນີ້ພີ່ນ້ອງເອີຍ. ສະບາຍດີເດີ ອີ່ວົງເດີ. ໂດຍ ສະບາຍດີ. ເປັນແນວໃດ ເຫັນເຮືອນແບບນີ້ ອ້າຍວົງ? ໂອ້ຍເນາະ ຜຸພັງແທ້ເນາະ ຊຸດໂຊມແຮງເລີຍພີ່ນ້ອງເອີຍ. ປ່າຖືພາເບິດລະ ທາງນີ້ກໍໄດ້. ຍາມຝົນຊິຢູ່ໄດ້ ມັນໜາວບໍ່ໂທໄດ້ ລົມພັດ. ແມ່ນ. ໂອ້ ທີ່ຈິງມີໄມ້ຢູ່ເດ້ ມີເສົາຢູ່ ແຕ່ວ່າບໍ່ຮູ້ວ່າມື້ໃດເຂົາເຈົ້າຊິເຮັດ ພີ່ນ້ອງ. ໄປ ຂຶ້ນເທິງພີ່ນ້ອງເອີຍ. ເຮືອນຊານບ້ານຊ່ອງພີ່ນ້ອງເອີຍ. ໂອ້ຍ ປາດໂທ້ ໂອ້ຍ ສະບາຍດີເດີ. ໂອ້ຍ ນ້ອງສຸລັດ ນ້ອງສຸລັດຄົນເດີມ. ບ່າວເຈັບກໍເຄີຍຂຶ້ນມານີ້ແຫຼະພີ່ນ້ອງເອີຍ ດຶງດັງໄຟໃຫ້ນ້ອງສຸລັດຊຸດກ່ອນ ຕອນບ່າວຕຽງລາວຖ່າຍຄລິບພີ່ນ້ອງ. ໜີບໃສ່ເດີ ເປັນບໍ່? ບໍ່ໄດ້ໄປໃສບໍ່? ບໍ່ມ່ວນ. ຫຶ? ເປັນໄຂ້ເດ້. ເປັນໄຂ້ບໍ່? ອໍ ບໍ່ໄດ້ໄປໂຮງຮຽນບໍ່? ບໍ່ໄດ້ ພັກ. ພັກເລີຍ. ບຸນແຕ່ວ່າພັກ ເພິ່ນຈະໄຂ້. ໂອ້ ພັກພາກເນາະ. ແມ່ນ. ພັກຮຽນທີໜຶ່ງ. ນ້ອງສຸລັດອາຍຸຈັກປີເດ້ ນ້ອງສຸລັດ? 10 ປີເດ້. ໂດຍ. ຮຽນຫ້ອງໃດລະ? ປ.3. ປ.3 ຢູ່ກັບຍ່າ. ຢູ່ກັບຍ່າ. ໂດຍ ພໍ່ແມ່ເດ້? ຫຼານເພິ່ນຫັ້ນ ພໍ່ເພິ່ນຫັ້ນໄປຮັບຈ້າງກົດມັນ. ຮັບຈ້າງກົດມັນ. ແມ່ນ. ອໍ ເຮືອນຄືຢາກຜຸພັງເບິດເລີຍແມ່ເອີຍ. ເຮືອນຕັ້ງແຕ່ວ່າຫຼານຍັງນ້ອຍໆເດ້. ໂອ້ ພໍ່ໂຕນີ້ ພໍ່ນ້ອງນີ້ບໍ່? ແມ່ນແລ້ວ. ອໍ ແຕ່ຍັງນ້ອຍໆ ເກີດຢູ່ເຮືອນຫຼັງນີ້. ໂດຍ ມັນຢາກເບິດເລີຍນີ້ ນີ້ ເຫັນເບິດພີ່ນ້ອງເອີຍ. ພຸ້ນ ພຸ້ນ ທາງນັ້ນກະພຸ້ນແຫຼະ ບ້ານນ້ອງໄມ້ພີ່ນ້ອງ. ຕົວຢ່າງເດີແມ່ເຖົ້າ ໄມ້ໃຜຢູ່ລຸ່ມນີ້? ຫຼານຫັ້ນແຫຼ້ວ ເພິ່ນຮັບຈ້າງ ເພິ່ນໄດ້ສ່ວນໜຶ່ງ ເພິ່ນກໍເລີຍຊື້ໄມ້ຫັ້ນ. ຊື້ໄມ້ ໄດ້ເທົ່າໃດລະໄມ້? ກໍເທົ່ານັ້ນແຫຼະ ແມ່ກໍບໍ່ຮູ້ຄືກັນແຫຼະ. ມີຫຍັງແດ່ໄມ້ຢູ່ຫັ້ນ? ເສົາບໍ່? ມີແຕ່ເສົາບໍ່? ເສົາໝົດເທົ່ານັ້ນແລ້ວ ນັ້ນຊຸມເວົ້າແຖວນີ້ທີ່ບໍ່ທັນໄດ້ດອກ. ໂອ້ ປາ ຄືກັນ. ອັນນີ້ກໍໃສ່ໄມ້ອັນນັ້ນເລີຍ ໄປຕັດ ຕັດແລ້ວກໍມາໃສ່ ນີ້ຄືຈັ່ງຊີ້. ບໍ່ຮູ້ວ່າມັນຊິຕົກມື້ໃດ. ຈັ່ງວ່າແຫຼະ ໂຕນີ້ເຮົາກໍບໍ່ໄດ້ ແມ່ກໍບໍ່ໄດ້. ຄັນເວົ້າລວມແລ້ວ ຕັ້ງແຕ່ແມ່ຫາໄມ້ໂຕນີ້ ຕັ້ງແຕ່ລູກໂຕນັ້ນຍັງນ້ອຍ. ໂອ້ ໄມ້ເຮືອນເຮັດກັບພໍ່ ສ່ຳຊາຊິໄດ້ເນາະ. ຊິແປງມັນກໍຍາກພີ່ນ້ອງເອີຍ. ຈັ່ງວ່າແຫຼະ ຄັນຊິແປງນີ້ ນີ້ຄືອັນນີ້ກໍໄມ້ຫຍັງ ອັນນີ້ໃສ່ນີ້ ນີ້ ຕົງສັງໄພ ຕົງໄມ້ສັງໄພ ຕົງໄມ້ຕົງ ໄມ້ສັງໄພ. ກໍແມ່ຫາເກັບຕອນໝູ່ໝາງເຫຼົ້າຊັ້ງລະ ໂຕດີໆ ຄໍໝູ່ລະມາສອດໃນນັ້ນແມ່. ໂອ້ ແມ່ຈະໄດ້ຕັດເອງ ແມ່ບໍ່ມີໄມ້. ຍ່າງນີ້ຕ້ອງລະມັດລະວັງເດ້ ຍ່າງນີ້ ຄັນບໍ່ກໍບາງທີບ່ອນໃດມັນຜຸມັນພັງນີ້. ຕົວຢ່າງວ່າຢາກແປງເຮືອນນີ້ ມັນກໍແປງໄດ້ຢູ່ບໍ່ ຫຼືວ່າຕ້ອງເຮັດເລີຍ? ຕົວຢ່າງວ່າເຮົາໄດ້ໝາງ ໂຕນີ້ກໍສຸດແລ້ວແຫຼະລູກເອີຍ ແມ່ບໍ່ເປັນຊິເວົ້າແນວໃດແຫຼະ. ແປງໄດ້ ແປງໄດ້ກໍຊິຖືກ ກໍບໍ່ເປັນແປງກໍບໍ່ເປັນຊິວ່າ. ເອົາໄມ້ໃຫ້ຍ່າແດ່ ໜີບໃຫ້ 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 ໄດ້. ຕົວຢ່າງວ່າເຮົາຢາກແປງອັນນີ້ບໍ່ໄດ້ເນາະ ມັນຕ້ອງ ມັນເກົ່າເບິດເລີຍເດ້ພີ່ນ້ອງເອີຍ. ອີກຢ່າງວ່າຊື້ໄມ້ກະຈາດອີ່ຫຍັງແຫຼະ ໄມ້ຜາກະຕີຫຍັງວະ ທີ່ເຂົາເອີ້ນນະພີ່ນ້ອງ. ນີ້ກໍຝາແບບນີ້ຄືກັນ ຝາແບບນີ້ ແຕ່ວ່າມັນ ນີ້ແບບນີ້ ແຕ່ວ່າຄັນຊິມ້າງນີ້ໄປຕອກອີກມັນບໍ່ໄດ້ເລີຍ. ບໍ່ໄດ້ແລ້ວນີ້ ມັນຈັ່ງຊີ້ນີ້ ແມ່ນ ມັນຫຼອກໝົດເລີຍນີ້ຫັ້ນ ບໍ່ໄດ້ ມັນເປັນໝອດໝົດເລີຍ. ໜາວຢູ່ບໍ່ນອນກາງຄືນນີ້? ບໍ່ໃຫ້ເວົ້າແລ້ວນັ້ນ. ມີບໍ່ຜ້າຫົ່ມມີຫຍັງ? ມີຢູ່ບໍ່? ມີຜ້າຫົ່ມຫັ້ນແຫຼະ. ມີບໍ່? ຈັ່ງໃດ? ຈ້ະ ບໍ່ໄດ້ພີ່ນ້ອງເອີຍ. ຕົວຢ່າງວ່າບ່າວເຈັບມີເງິນນີ້ຊິຊື້ຜ້າກະຕີ ຫຼືວ່າຜ້າກະຈາດມາໃສ່ນີ້ມັນບໍ່ໄດ້ ມັນຕອກບໍ່ໄດ້. ມີໄມ້ສຳຄັນ ມັນບໍ່ມີໄມ້ໂຕເຄິ່ງຊ້ຳນະພີ່ນ້ອງເອີຍ. ໄປຫາແມ່ ໄປຫາຊອກໄມ້ຢູ່ລ່າງ ບາງຖຽງ ແປວ່າຫັ້ນນະ ມັນໃກ້ໆຫັ້ນ ແມ່ໄປໄດ້ ຂອງຫຼານແມ່ພໍ່ໂຕນີ້ກໍຍັງນ້ອຍ. ເນາະ. ບັດລູກໂຕນັ້ນກໍໄປບວດ ເຂົາວ່າຫັ້ນ. ອໍ ຊິວ່າຈັ່ງໃດ ຄວາມກັນດານຂອງແມ່. ໂດຍ. ກໍພໍໄດ້ຊ່ຳໄດ້ເຮັດ ພໍຈັ່ງຊີ້ແຫຼະ ພໍລູກເຕົ້າເພິ່ນ ຊິອອກມາ ເພິ່ນກໍສ້າງຄອບສ້າງຄົວ ແລ້ວເພິ່ນກໍລົງຕ່າງ. ເປັນ ເພິ່ນກໍຈະເສຍຄືຊັ້ນແຫຼະ ເພິ່ນກໍດີ. ໂດຍ. ຄັນລູກເຕົ້າບໍ່ອຸ້ມຊູ ມັນກໍຄືເວົ້າວາສະໜາ ຈັກຊິເວົ້າເລີຍ. ກໍບໍ່ປະໝາດບຸນຄຸນ FC ເພິ່ນຫັ້ນແຫຼະ ເພິ່ນໄດ້ດູຕົ້ນສາດ ເພິ່ນມາຈັ່ງຊີ້ ກໍເພິ່ນມາພໍມາເຫັນ ກໍເຫັນບຸນເຫັນຄຸນ. ອໍ ແມ່ນີ້ເປັນຍ່າຂອງນ້ອງໃໝ່ບໍ່? ແມ່ນແຫຼະ. ອໍ ເປັນຍ່າຂອງຜູ້ນັ້ນ. ໂດຍໆ ນີ້ເຮືອນນ້ອງໃໝ່ພີ່ນ້ອງ ນີ້ຄິດວ່າໜັກເລີຍ ມາເຈີເຮືອນຍ່າ ແຮງໜັກກວ່າເກົ່າ ແຮງໜັກກວ່າເກົ່າ ກໍແມ່ນຄວາມໂຕນີ້ ບໍ່ຖຽງ ຊິວ່າຈັ່ງໃດ ຈັ່ງໃດເນາະພີ່ນ້ອງເອີຍ ຢາກຊ່ອຍຢູ່ພີ່ນ້ອງ. ບໍ່ຮູ້ຊິເຮັດແນວໃດ ທຳອິດນີ້ບ່າວເຈັບຄິດວ່າຊິຊື້ ເຂົາເອີ້ນຫຍັງອ້າຍວົງ ຜ້າກະຕີ ຫຼື ຜ້າກະຈາດແບບນີ້ນະ ຜ້າກະຕີ. ທຳອິດນີ້ບ່າວເຈັບຄິດວ່ານີ້ຊື້ຜ້າກະຕີນີ້ມ້າງອອກເບິດ ຊຸມນີ້ນີ້ມ້າງອອກເບິດນີ້ 35 16 ແຜ່ນ 17 ແຜ່ນນີ້ໜ້າຈະພໍ. ບັດຂຶ້ນມາເບິ່ງຕົວຈິງແລ້ວມັນ ຄັນມັນໄດ້ແປງມັນກໍຕ້ອງແປງຫຼາຍ. ຄັນໄດ້ແປງແລ້ວກໍຄືເວົ້າຫັ້ນແຫຼະ ລ້າງຕົວເກົ່າເອົາຕົວໃໝ່ກໍຍາກຫຼາຍເຕີບເລີຍ. ຍາກ. ຕາມແມ່ຄິດ ຄືຈັ່ງຊີ້ແຫຼະນີ້. ຂໍໂທດເດີ ເບິ່ງຕິ ແນວໃດຊະ ເພາະວ່າແມ່ກໍບໍ່ມີຄວາມຊິຄິດ ກໍຢູ່ໄປ ບັດພໍ່ໄດ້ເສຍແຕ່ດົນນະບໍ່? ເສຍຕັ້ງແຕ່ຄົນນັ້ນຍັງນ້ອຍ. ໂອ້ ສະແດງວ່າແມ່ນີ້ດູແລລູກໆນີ້ຄົນດຽວເລີຍ. ແມ່ນແຫຼະ. ໂດຍ. ດຽວເອົາຊີວິດວ່າຈັ່ງຊັ້ນ ແຕ່ວ່າທີ່ຕອນຍ່າກໍບໍ່ມີ ຍ້ອນເສຍຍ່າເນາະ ທາງປີນີ້ຢູ່ນີ້ກໍປະ ທາງປີນັ້ນຢູ່ຫັ້ນກໍປະ ເລີຍບໍ່ໄດ້ຈັບຈອງດິນດອນຕອນຫຍ້າ ເລີຍທຸກ ດຽວນີ້ທຸກກວ່າເກົ່າ. ດິນດອນບໍ່ມີເລີຍ. ດິນດອນກໍບໍ່ມີ. ແຕ່ລະມື້ນີ້ແມ່ເຮັດຫຍັງຊັ້ນ ຫາກິນຫາຢາກລ້ຽງຫຼານ? ເຮັດໄປຈັ່ງຊັ້ນແຫຼະ ຮັບຈ້າງຮັບບາຍໝູ່ແຫຼະ ເວລາໝູ່ມັນກໍແລ່ນໄປກົນມັນນຳໝູ່. ໂດຍ. ປີນີ້ແມ່ເຮັດບໍ່ໄດ້ອີກແລ້ວ ປີກາຍປີຊືນແມ່ເຈັກແມ່ເຈຍ. ໂດຍ. ເຮັດເຕັມໝາກເຕັມຜົນ ດຽວນີ້ເຮັດບໍ່ໄດ້ແລ້ວ ເມື່ອຍແລ້ວ. ໂດຍ. ພໍນ້ອງລັດນີ້ ນ້ອງສຸລັດກໍໄປທຳງານ ມັນໄປຮັບຈ້າງ. ຮັບຈ້າງບໍ່? ຊື້ເຂົ້າ. ຊື້ເຂົ້າ ບັດນີ້ ອາໄສຊື້ເຂົ້ານະພີ່ນ້ອງ. ເພິ່ນມາກໍຄືເວົ້າຫັ້ນແຫຼະ ຄັນລູກເຕົ້າໄຂ້ແລ້ວກໍມາເບິ່ງກັນອີກ ກໍໝົດອີກ ເງິນໂຕນັ້ນກໍບໍ່ຍັງ. ຊິວ່າແນວໃດ ກົວກັນ. ຄັນໄດ້ໄຂ້ລະພາບສອງ ແບບນີ້ກໍໄຂ້ ໂຕນ້ອຍກໍໄຂ້. ໂດຍ ໂດຍ. ນັ້ນແຫຼະ ຈັ່ງວ່າຫຼາຍກັນດານແນວທຸກ ລູກເອີຍ ແມ່ບໍ່ຢາກພັດທະນາຊັ້ນ ອີ່ຕົນລູກເຕົ້າ ສົງສານລູກເຕົ້າມາ ຄືນີ້ກໍອີ່ຕົນ. ຍາກເດ້ພີ່ນ້ອງເອີຍ. ແມ່ກໍບໍ່ຈັກໄດ້ຄື ຄິດວ່າຊິຊື້ອັນນີ້ມາໃສ່ ບັດເບິ່ງໄປແລ້ວມັນບໍ່ໄດ້ພີ່ນ້ອງ ແຕ່ນີ້ມັນກໍໂອເຄຢູ່ ແປນໜ້ອຍໜຶ່ງ ແຕ່ວ່າກໍແປນເກົ່າ ເກົ່າແກ່ ຮູ້ຢູ່ນີ້ ເປັນແປນເກົ່າແກ່ເລີຍ ນີ້ ທີ່ເຫັນນະ ໄມ້ຕົງເຂົາເອີ້ນນີ້ແມ່ນບໍ່ແມ່? ແມ່ນ. ໄມ້ຕົງກໍໃສ່ນີ້ແຫຼະ ໄມ້ສັງໄພ ມີແຕ່ເອົາໄມ້ສັງໄພມາໃສ່ນີ້ ບໍ່ຮູ້ວ່ານ້ອງສຸລັດຊິມາອີງຕອນໃດພີ່ນ້ອງເອີຍ ອີງນີ້ຫຼຸດເລີຍ ພຸ້ນ ມັດອັນນີ້ພີ່ນ້ອງເອີຍ ນີ້ ຊຸມໃຫ້ເບິ່ງ ເອົາເຊືອກມັດ ເຮືອນນີ້ເດ້ພີ່ນ້ອງ ແຕ່ວ່າເອົາເຊືອກມັດ ເຫັນເລີຍ ໄປທາງນັ້ນເຫັນຖະໜົນຫົນທາງ ມັນບໍ່ແມ່ນປະຕູແລ້ວພີ່ນ້ອງ ແຕ່ວ່າເຫັນ ນີ້ກໍເຫັນນະ. ໄຟມາແຕ່ໃສນີ້? ອັນນີ້ໄຟເກັບແສງ. ໂດຍ. ໂອ້ ປະຕູ ປະຕູບໍ່ນີ້ແມ່? ແມ່ນ ແມ່ນ ມາທາງນັ້ນ ໄປທາງພຸ້ນ. ໂອ້ ປາດໂທ້ ພີ່ນ້ອງເອີຍ. ແຂວງເຊກອງ ເມືອງທ່າແຕງ ບ້ານຈະກຳໃຫຍ່ ໜ່ວຍ 3 ເຮືອນເລກທີ 031. ໂທ້. ເຮັດຫຍັງກິນແລງ ນ້ອງສຸລັດ? ບໍ່ທັນໄດ້ເຮັດກິນສັງ ຍາກແມ່ປະ ແມ່ບໍ່ຢາກເວົ້າ ຄວາມຮູ້ສຶກ ມາຫາຊອກເຫຼັກຕະປູຫຽນ ມາແລ້ວປັດຈ້ຳກິນແຈ່ວ. ຮະ? ເອົາຫຍັງ? ຊອກເຫຼັກຕະປູຫຽນ ຈັ່ງພໍໄດ້ເງິນ 1000 2000. ຄວາມທຸກແມ່ບໍ່ຢາກພັນລະນານະລູກ ບໍ່ຢາກເວົ້າຄວາມ ໂດຍ ອັນນີ້ນະ. ນີ້ກຳລັງຊິມາເຂົ້າ. ໂດຍ. ອ້າຍວົງ ອ້າຍວົງໄປໃສ? ອ້າຍວົງ ຫາຍແດ່ອ້າຍ. ຫາອ້າຍວົງກ່ອນພີ່ນ້ອງ ໃຫ້ອ້າຍເພິ່ນເອົາໝີ່ ເອົາກັບໄຂ່. ອ້າຍຫາແດ່ ເອົາໝີ່ກັບເອົາໄຂ່ແດ່ນຳນ້ອງໄມ ຝາກໄວ້ນຳນ້ອງໄມ. ໂດຍ ເພາະວ່າບ່າວເຈັບຢຸດຄລິບບໍ່ໄດ້ພີ່ນ້ອງ ຄັນຢຸດຄລິບແລ້ວມັນຕັດຕໍ່ພີ່ນ້ອງເນາະ ບໍ່ຢາກຕັດຕໍ່ນະ ຢາກເອົາແບບສົດໆ ຮ້ອນໆ ແບບນີ້ແຫຼະ. ແຕ່ຂອງເກົ່າເນາະ ເຫັນແຕ່ຂອງເກົ່ານີ້ ຄືຈັ່ງຊີ້ ອີຫຍັງກະດຸງບໍ່ນີ້ເຂົາເອີ້ນ ນີ້ໆໆ ໂຕນີ້ນີ້ ນີ້ບໍ່? ໂດຍ. ຂອງ ຂອງ ອັນນັ້ນເດ້? ໃຊ່ ນັ້ນ ອັນກະຂອງຄືກັນ ໂຕນັ້ນກະໄດ້. ອໍ ຕິດຂາດ. ໂດຍ ມັນມີສາມພຸ້ນ ຢູ່ເທິງອີກຫັ້ນນີ້. ກະຂອງຄືກັນ ກະເຈາະ. ອໍ ໂຕງຸ້ມລົງກະຂອງ. ໂດຍ ມີໂຕນີ້ອີກ ກະບຸງ ອີຫຍັງເຂົາເອີ້ນນີ້? ໃຊ່ ນີ້ໆໆ ໂຕຊ້ອນຮວກນີ້. ເອີ ນີ້ນີ້ບໍ່ ສະວິງ ສະວິງ. ແມ່ນ. ໂດຍ. ມາແລ້ວ ອ້າຍວົງມາແລ້ວ ນີ້ ຊື້ໝີ່ ເອົາ ມີແຕ່ໝີ່ ແຕ່ວ່ານີ້ ຄິດວ່າມີໄຂ່ ລືມລະ ຝາກຊື້ໄວ້ນະ. ອ້າວ ແມ່ ບໍ່ມີຫຍັງມາຝາກມາຕ້ອນ ໂດຍ ຊື້ມາພີ່ນ້ອງ ເປັນເງິນຂອງອ້າຍເຄນນີຫັ້ນແຫຼະ ໃຫ້ບ່າວເຈັບເລາະຊ່ວຍເຫຼືອພີ່ນ້ອງເນາະ. ຈຳນວນເງິນກໍບໍ່ໄດ້ບອກດອກພີ່ນ້ອງເອີຍ. ໃຈເຕົ້າທີ່ຢູ່ໜ້າມັນນີ້ແຫຼະ ທຸກບໍ່ໄດ້ພັນລະນາຊ້ຳ ເວົ້າຫຼາຍກໍມັນເວົ້າບໍ່ໄດ້ ເຕົ້າເຫັນ. ຄວາມຫຼັງນັ້ນມັນແຄ້ນໃຈ. ໂດຍ ຂະຫຍາແລ້ວ ບໍ່ຫຼາຍກໍໄດ້ ໂດຍ ເກັບເອົາໄວ້ໃນໃຈ ບໍ່ເວົ້າກໍໄດ້. ສູ້ໆເດີ ເປັນກຳລັງໃຈໃຫ້. ໂດຍ. ກະບໍ່ຕິພີ່ນ້ອງນະ ເຮົາກະບໍ່ຢາກເວົ້າຄວາມໃນໃຈ ບາງທີແມ່ລາວເຈີມາຫຼາຍນະ. ໂອ້ໂຫ ລາວຜ່ານຫຍັງມາ ແຕ່ກະຜ່ານມາໄດ້ສ່ຳນີ້ກະໂອເຄແລ້ວພີ່ນ້ອງເອີຍ. ກະບໍ່ມີຫຍັງຫຼາຍ ມາຝາກມາຕ້ອນ ມີແຕ່ໝີ່ກັບ ໂດຍ. ໃຫ້ລູກອຸດໜູນບຸນໝັ້ນຂວັນຍືນ ໃຫ້ຢູ່ດີມີແຮງເດີລູກເດີ. ໂດຍ ໂດຍ. ເປັນຈັ່ງໃດກໍດີ ເອັຟຊີ ປັນຢູ່ພາຍໃນປະເທດ ຫຼື ຕ່າງປະເທດກໍດີ ຖ້າມາເຫັນຂ້ານ້ອຍໄປຄືຈັ່ງຊີ້ແລ້ວກະ ສຸດແລ້ວແຕ່ແນວໃດ ໃຫ້ບຸນໝັ້ນຂວັນຍືນໝົດສູ່ຄູ່ສູ່ຄົນ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຈະເລີນຕໍ່ໄປເມືອໜ້າ ປາດຖະໜາສິ່ງໃດໃຫ້ລູກໄດ້ສິ່ງນັ້ນນະລູກເດີ. ໂດຍ ສາທຸ. ກໍບໍ່ແມ່ນເງິນລູກດອກ ເປັນເງິນຂອງອ້າຍເຄນນີ ທີ່ຊ່ອຍນ້ອງໄມ້ຫັ້ນແຫຼະ. ຊ່ອຍນ້ອງໄມ້ ເຮົາກໍບິແບ່ງ ເຮົາກໍແຈ້ງອ້າຍວ່າເຮົາຊື້ເທົ່າໃດເທົ່າໃດ ເຮົາກໍຊິແຈ້ງເພິ່ນ. ໄປທາງໃດກໍຢາກຂອບໃຈຂ້າໄດ້ ມາດວາດສະໜາເຈົ້າ. ມີແຕ່ອັນນີ້ແຫຼະ ກິນຕອນແລງແມ່. ແມ່ນແລ້ວ. ມີ ມື້ໜ້າກໍຊິຊື້ໄຂ່ມາໃຫ້. ຈິງໆນະ ບໍ່ເຈັບຢາກປ່ຽນອັນນີ້ພີ່ນ້ອງ ຄິດວ່າປ່ຽນໄດ້ຢູ່ພີ່ນ້ອງ. ປ່ຽນຊະ. ບໍ່ ຢາກປ່ຽນຝານີ້ ແຕ່ວ່າເບິ່ງໄປເບິ່ງມາມັນກໍບໍ່ໄດ້ພີ່ນ້ອງ ມັນຕ້ອງຊື້ຫຼາຍສິ່ງຫຼາຍແນວ. ຄັນປ່ຽນແຕ່ດຽວນີ້ມັນກໍບໍ່ໄດ້ ມັນມີໝ່ອງຕອກຫັ້ນນະ ຄືເຫັນນີ້ພີ່ນ້ອງນີ້ ແບບນີ້. ມີແຕ່ວ່າໃຫ້ພໍ່ແມ່ພີ່ນ້ອງເມັ້ນມານຳກັນວ່າ ເຮົາຄວນເຮັດແບບໃດ ໃຫ້ຄອບຄົວນ້ອງສຸລັດ ແລ້ວກະແມ່ເພິ່ນພີ່ນ້ອງນະ. ເຮົາຄວນເຮັດແບບໃດ ໃຫ້ FC ເມັ້ນມານຳກັນ. ບ່າວເຈັບກໍຊິເຂົ້າໄປອ່ານພີ່ນ້ອງເນາະ ເພາະວ່າບ່າວເຈັບກໍບໍ່ຮູ້ວ່າຊິດຳເນີນໄປແນວໃດ ມັນຢາກເບິດ ເບິດອີ່ຫຼີນີ້ ກໍຍາກໄປເບິດນັ້ນແຫຼະ. ຄວາມທຸກແມ່ ໂອ້ຍ ມາແຂດເອົາໂລດນະ ແມ່ເວົ້າ ບໍ່ຢາກພັນລະນາຄວາມທຸກ ເຮັດເຮືອນຕັ້ງແຕ່ວ່າລູກຍັງນ້ອຍ. ຜົວກໍຫາເສົາ ເມຍກໍຫາເສົາ ຜົວໄດ້ຫົກ ເມຍໄດ້ຫົກ ເຂົາແຮງກັນຄາວແຕ່ກີ້. ໂດຍ. ບັດຄື ບັດຄົນໄປຖ່າຍມັນໄດ້ສ່ຳນີ້ ຜູ້ໃນລູກສ້າງ ລູກຕົວນັ້ນເລີຍຊິອອກແຕ່ວັດມາລະເຮັດນີ້ ເຮັດຕໍ່ ເຮັດອັນປຸກຫັ້ນນະ. ໂດຍ. ຢູ່ ບັດນີ້ເພິ່ນເຮັດຄອບເຮັດຄົວແລ້ວ ກໍເລີຍເຮືອນມັນນ້ອຍ ກໍເລີຍເພິ່ນກໍພາກັນລົງຕ່າງ ລູກກັບເມຍເພິ່ນກັບແມ່ນາງໃໝ່ຫັ້ນແຫຼະ. ລົງຕ່າງ ບໍ່ໄປບໍ່ມາ ກິນຂີ້ຄ້ານ ມັນກໍມີ ນີ້ແມ່ທຸກເລີຍ ແມ່ກໍບໍ່ມີ ລູກກໍທຸກ ແມ່ວ່າ. ອັນນີ້ແມ່ກໍມີ ເພາະວ່າມັນແຄ້ນຕົວນັ້ນ ນ້ຳຕາແມ່ມັນຈະອອກ ເພາະວ່າຄືບ້ານຄືເມືອງ ລູກແມ່ຄືເວົ້າ ແມ່ກໍທຸກ ລູກກໍທຸກ ຈັກຊິຢູ່ກັນເລີຍ ບໍ່ເປັນຊິຢູ່ເລີຍ ວ່າຊະ ເອົາແຕ່ຄຸນສິນຄຸນທຳ ຄຸນຄູບາອາຈານ ຄຸນລູກເຕົ້າມາເຈີມາພໍ້ຄືຈັ່ງຊີ້ແລ້ວ ລູກຮັບໄດ້ກໍສາທຸບຸນ ລູກຮັບບໍ່ໄດ້ກໍແມ່ກໍບໍ່ຈັກຊິວ່າອີ່ສັງລູກເອີຍ. ແມ່ກໍບໍ່ເປັນຊິເວົ້າແນວໃດໃຫ້ວ່າຊະ. ແຄ້ນແຮງຫຼາຍ ຈັກຊິເວົ້າຊິວ່າແຫຼະພີ່ນ້ອງ. ເຮົາເຈັບກໍເວົ້າບໍ່ອອກຄືກັນ ບໍ່ຈັກຊິເວົ້າອີ່ຫຍັງ. ແມ່ນ. ບໍ່ຈັກຊິເຮັດແບບໃດ ໃຫ້ຕົວຢ່າງເລີຍວ່າ ພໍ່ນ້ອງສຸລັດກໍມີຢູ່ ມີພໍ່ຢູ່ ແຕ່ວ່າພໍ່ກໍຄືຮູ້ແຫຼະ ຄືມື້ນີ້ກໍໄປຮັບຈ້າງ ມັນຮັບຈ້າງສ່ຳຊາຊິໄດ້ມາ ບໍ່ແມ່ນເລື່ອງງ່າຍ. ຖ້າວ່າຕົວຢ່າງວ່າໄປທຳງານແຕ່ຕ່າງປະເທດອີ່ຫຍັງກໍພໍວ່າ ແຕ່ວ່ານີ້ຢູ່ບ້ານນະ ຄັນເຮັດໄປຮັບຈ້າງມື້ນີ້ກໍຕ້ອງຊື້ເຂົ້າມາກິນ ມັນກໍເບິດຄືເກົ່າ ຄືຮູ້ແຫຼະ. ບາງທີບໍ່ສະບາຍ ແຕ່ວ່າກໍພໍໄດ້ກິນ ສ່ຳກິນໄດ້ພີ່ນ້ອງ ແຕ່ວ່າໃຫ້ເຮັດເຮືອນເຮັດຊານນີ້ຍາກ. ຕົວນີ້ແມ່ນຄວາມແມ່ລູກບໍ່ທ່ຽງ. ເອີຍ ມີແຕ່ວ່າມື້ໜ້າ ມື້ໜ້າກໍຊິມາຢາມໃໝ່ຄືເກົ່າຫັ້ນລະ. ໂດຍ. ເປັນຈັ່ງໃດກໍດີ ບຸນໝັ້ນຂວັນຍືນເດີລູກ. ໂດຍ ໂດຍ. ຢູ່ດີມີແຮງຕະຫຼອດປອດໄພ ໄປມາທາງໃດກໍລົດລາງ ຢ່າຂ້ອງຢ່າຄາ ຢູ່ດີມີແຮງ. ໂດຍ. ປາດຖະໜາສິ່ງໃດໃຫ້ລູກໄດ້ສິ່ງນັ້ນ ໃຫ້ໃຊ້ໃຫ້ລູກໃຫ້ເຕົ້າ ໃຫ້ບ້ານໃຫ້ເມືອງ ໃຫ້ພີ່ໃຫ້ນ້ອງ ຄົນທຸກຄົນຈົນເດີລູກເດີ. ໂດຍ ໂດຍ ສາທຸ. ໃຫ້ເຖິງພະພຸດທະເຈົ້າເພິ່ນວ່າຫັ້ນແຫຼະ ໃຈກວ້າງໃຈຂວາງ ສ້າງບຸນໃຫ້ໄດ້ບຸນ ເພິ່ນເວົ້າ ສ້າງດີໃຫ້ໄດ້ດີ. ໂດຍ. ແມ່ອວຍພອນໃຫ້ເທົ່ານີ້ ຫັ້ນນະ ຫັ້ນໃນ ຢູ່ດີມີແຮງ ເຈີກັນ ຕົ້ນສາຍ. ໂດຍ ສູ້ໆເດີ. ໂດຍ. ໂດຍ ສູ້ໆເດີ ນ້ອງສຸລັດເດີ ໃຫຍ່ມານີ້ຊ່ອຍຫາເງິນໃຫ້ແມ່ເຖົ້າເດີ ໃຫ້ຍ່າເດີ. ໂດຍ ໄປ ແຕ່ວ່າລູກຊິລົງໄປເບິ່ງວ່າໄມ້ມີຫຍັງແດ່. ແມ່ພາໄປໄດ້ບໍ່? ມັນມີຫຍັງແດ່ແຫຼະໄມ້ນີ້ ແມ່ກໍບໍ່ຈັກ ບໍ່ແມ່ນ ແນວບໍ່ແມ່ນວຽກຂອງແມ່ ແມ່ບໍ່ເປັນຊິເວົ້າ. ໂດຍ ຕົວນີ້ປະກ່ອນ ປະກ່ອນ ຢູ່ນີ້ກໍໄດ້. ໂດຍ ລົງໄປເບິ່ງກ່ອນ ໄມ້ວ່າມີເທົ່າໃດລະ ໄມ້ຕອກ. ລົງ ໄອ້ວົງ ໄປລົງ. ໂອ້ຍ ລົມເດ້. ໄມ້ຕົງນີ້ກໍ ໂອ້ ໄມ້ເຊີງໄພ ມັນບໍ່ອັນນັ້ນ ມັນບໍ່ເຖິງຕິ ບໍ່ເຖິງເດ້. ບໍ່ເຖິງ ຕົວໃດ? ນີ້ບໍ່ ມັນຢຽບມັນບໍ່ຖືກເດ້. ມັນຊິຫັກໂຍນມາໄດ້ນີ້ ມັນຖືກ. ໂອ້ຍ ນີ້ ໄມ້ເສັ້ນ ອັນນີ້ ໄມ້ເສັ້ນຫຍັງ ບໍ່ເຈັບກໍບໍ່ຮູ້ວ່າເຂົາເອີ້ນຫຍັງ ພີ່ນ້ອງ. ມາເບິ່ງທາງນີ້ ມັນຍາກທາງ ໂດຍ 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 ອໍ ຈັກສັງແລ້ວຄົບ ຈັກສັງໄດ້ຫຍັງ ແມ່ຫັ້ນບໍ່ຮູ້ດອກ. ເສົາມີແລ້ວ ເສັ້ນມີສ່ວນໜຶ່ງ ຊິວ່ານ້ອຍກໍໃຫຍ່ ແຕ່ວ່າຄັນເຮັດໃໝ່ນີ້ ຕົວໃດໃຊ້ໄດ້ເຮົາກໍໃຊ້ ຄືຈັ່ງຊີ້ນີ້ ໜ້າຊິໄດ້ນີ້ ແປດ ຖ້າຢ່າງວ່າເຮັດໃໝ່ ວ່າຖ້າເຮັດນີ້ ເຮັດນ້ອຍກວ່ານີ້ ນີ້ ຕົວໃດໃຊ້ໄດ້ເຮົາກໍໃຊ້ ປ້າ ມີແຕ່ເອົາໄມ້ເຊີງໄພມາສອດໃສ່ ພີ່ນ້ອງເອີຍ. ໄມ້ເຫຼົາໄມ້ແຄໝູ່ປະ ແມ່ເລັກມາ ຄໍໝູ່ເອົາມາສອດ. ໂອ້ ເວລາຢຽບນີ້ ເວລາຢຽບມັນກໍຢາກລຸເດ້ ພີ່ນ້ອງເອີຍ. ນີ້ກໍສອດໄມ້ຕົວນີ້ ກໍລະວັງລ້ານເສຍຂອງຄົນ ສອດໄມ້ຕົວນີ້ ສອງເຫຼັ້ມ. ໄປ ໂອເຄ ພີ່ນ້ອງ ມີແຕ່ວ່າບ່າວເຈັບຝາກເຖິງຄອບຄົວນ້ອງສຸລັດເນາະ ກັບຍ່າເພິ່ນເນາະ ໜັກເຕີບເນາະ. ໄປ ບ່າວເຈັບກະຂໍອະນຸຍາດກັບບ້ານກັບຊ່ອງກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານເນາະ. ທີ່ຂາດບໍ່ໄດ້ກໍຄືອ້າຍເຄນນີ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນ ຊື້ຂອງມາໃຫ້ຄົນທຸກຄົນຍາກເນາະ. ຈັ່ງໃດກໍຂໍໃຫ້ອ້າຍ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສາທຸ. ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ສະບາຍດີເດີ ພໍ່ພີ່ນ້ອງເບິດສູ່ຜູ້ສູ່ຄົນ. ໄປ ບາຍບາຍ ພີ່ນ້ອງ.